ສະບາຍດີ ສະບາຍດີພີ່ນ້ອງ ສະບາຍດີກັນເບິດສູ່ຜູ້ສູ່ຄົນ. ລົດຕິດໄຟແດງຕອນນີ້ ຢູ່ນະຄອນຫຼວງວຽງຈັນເນາະ. ໂອ້ ລົດຕິດໄຟແດງຍາມແລງພີ່ນ້ອງ. ຕິດບັກຫຼາຍໆນີ້ ໄຟແດງ. ອອກບໍ່ໄດ້ ອອກບໍ່ໄດ້ ລົດໄຟແດງ ຫຼາຍ ລົດເກືອບ 40-50 ຄັນພຸ້ນກວ່າພີ່ນ້ອງ. ແລງພີ່ນ້ອງ ຢູ່ນະຄອນຫຼວງວຽງຈັນ ເສັ້ນທາງ A2 ເນາະ. ຈັກລົດໃຫຍ່ ຈັກລົດຈັກພີ່ນ້ອງ ແຕ່ວ່າລົດຈັກກໍຊິໄດ້ໄປ ຊິໄດ້ໄປຢູ່ ລົດຈັກ ຄ່ອຍຫຼອດຕາມຮ່ອມຕາມຫຍັງກໍພໍໄດ້ໄປຢູ່ ລົດຈັກພີ່ນ້ອງ. ຄັນລົດໃຫຍ່ນີ້ແມ່ນໄປບໍ່ໄດ້ເລີຍພີ່ນ້ອງ. ເອົາ ວ່າງແລ້ວກໍໄປແລ້ວ. ຕິດໄຟແດງ ຕິດແທ້ຕິດວ່າ ຕິດກໍບໍ່ໄດ້ປົກກະຕິພີ່ນ້ອງ ບາງມື້ກໍຕິດ ບາງມື້ບໍ່ໄດ້ຕິດ ບາງມື້ອາດຊິປະມານນີ້ ຊິບໍ່ຕິດ ລົດຊິບໍ່ຫຼາຍປານໃດພີ່ນ້ອງ. ແຕ່ວ່າບາງມື້ ອາດຊິຕອນສວຍ ຫຼືວ່າຕອນເຊົ້າ ລົດຕິດໄຟແດງ ບາງມື້ກໍຄືຕອນນີ້ກໍແມ່ນຕອນແລງພີ່ນ້ອງ. ຕອນນີ້ຫາ 6 ໂມງເນາະ 6 ໂມງກວ່າແລ້ວພີ່ນ້ອງ ຢູ່ທີ່ນະຄອນຫຼວງວຽງຈັນເນາະ. ໂອ້ ຢູ່ລຸ່ມພຸ້ນພີ່ນ້ອງ ໄຟແດງ ອັນນີ້ໄກເດ້ ເກືອບ 300-500 ແມັດພຸ້ນເດ້ ປະມານນີ້ ເພິ່ນກໍກວ່າພີ່ນ້ອງ. ສະບາຍດີ ສະບາຍດີຍາມແລງ ບັນຍາກາດພີ່ນ້ອງ ລົດຕິດໄຟແດງ. ທາງນີ້ກໍເຂົາເຈົ້າເຮັດທຸລະກິດເນາະ ກຳລັງສ້າງພີ່ນ້ອງ ອາດຈະເປັນຕຶກສ້າງ ອາດຈະເປັນຕຶກເປັນນີ້ແຫຼະພີ່ນ້ອງ ຖືວ່າກໍພໍໄດ້ສົມຄວນພີ່ນ້ອງ ແຕ່ລະມື້ແຕ່ລະເວັນພີ່ນ້ອງ ຖືວ່າແບບສົມຄວນຢູ່ພີ່ນ້ອງ. ຢູ່ໃນເມືອງໃຫຍ່ເນາະ ສ້າງຕຶກເຈັດແປດຊັ້ນພີ່ນ້ອງ ມີກຳລັງເດ້ ແລ້ວກໍ່ສ້າງ ໂອ້ ຢູ່ເທິງພຸ້ນ ເພິ່ນກຳລັງບຸກເບີກ ເຮົາກໍບຸກເບີກພີ່ນ້ອງ. ນີ້ເຮົາຢູ່ຟາກທາງເບື້ອງຊ້າຍພີ່ນ້ອງເນາະ ບໍ່ແມ່ນ ຟາກທາງເບື້ອງຂວາ ເສັ້ນທາງ A2 ຢູ່ນະຄອນຫຼວງວຽງຈັນເນາະ. ເຂດນີ້ກໍອາດຈະເປັນເຂດດົງນາໂສກໃຕ້ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນເນາະ. ແຕ່ວ່າຖືວ່າແບບກະຈະເລີນແຮງພີ່ນ້ອງ. ເບົາດອກຄູນ ທິດສະຫວັນ ກໍຄືໄປປີ 2000 ຫຍັງເນາະ ປີ 2014-15 ນີ້ແຫຼະພີ່ນ້ອງ ກໍບໍ່ຄ່ອຍໄດ້ມີຫຼູຫຼາຫຼາຍ ເຂດຊັງຈຽງ ເຂດເສັ້ນທາງນີ້ວ່າຊັ້ນຊະ. ດຽວນີ້ພີ່ນ້ອງ ໄປມື້ນັ້ນຈົນວ່າ ໂອ້ ຫຼົງເນາະ ບ່ອນບໍ່ມີຮ້ານກໍມີຮ້ານເບິດ ແຕ່ອາດຈະເປັນຄົນລາວກໍຫຼາຍ ແຕ່ວ່າຖືວ່າພວກອັນຄ້າຂາຍ ຫຼືວ່າເຮັດທຸລະກິດອີ່ຫຍັງຕ່າງໆ ພີ່ນ້ອງ ເປັນຮ້ານອາຫານ ຫຼືວ່າເປັນຂາຍເຄື່ອງຂາຍຫຍັງ ພີ່ນ້ອງ ອາດຈະເປັນຄົນຈີນເບິດ. ດິນອາດຈະເປັນດິນຄົນລາວ ບາງທີເຮືອນຄົນລາວ ແຕ່ວ່າຄົນຈີນມາເຊົ່າ ຊິປະມານນີ້ພີ່ນ້ອງ. ພວກນັກທຸລະກິດ ພວກເຮັດຮ້ານໃຫຍ່ໆ ບໍ່ ຫຼືວ່າຮ້ານແບບຂາຍເຄື່ອງ ຂາຍເຄື່ອງອຸປະກອນບໍ່ ຫຼືວ່າຂາຍເຄື່ອງວັດຖຸກໍ່ສ້າງອີ່ຫຍັງຕ່າງໆນີ້ແຫຼະພີ່ນ້ອງ ກໍອາດຈະເປັນຄົນຈີນເບິດ ເພາະວ່າ ບ່າວທຸກຄົນຖິ່ນສະຫວັນໄປມື້ນັ້ນກະຖາມຮ້ານໃດກະມີແຕ່ຈີນເບິດ ນັ່ງຂາຍ ຫຼືວ່ານັ່ງຂາຍເຄື່ອງຂາຍຫຍັງ ອາດຈະເປັນຄົນຈີນເບິດພີ່ນ້ອງ. ອັນນີ້ອາດຈະເປັນຢູ່ທີ່ເຮົາບ່ອນບ່າວທຸກຄົນຖິ່ນສະຫວັນເຮັດວຽກພີ່ນ້ອງ. ລົດຕິດໄຟແດງມື້ນີ້ ແຕ່ວ່າບ່າວທຸກຄົນຖິ່ນສະຫວັນກະບາງມື້ກະມີໂອກາດກະຖ່າຍຄລິບໄປຈັ່ງຊັ້ນແຫຼະພີ່ນ້ອງ. ເຮົາກະບໍ່ມີເວລາແດ່ພີ່ນ້ອງ ຂໍໂທດຂໍອະໄພ ເຮົາກະບໍ່ມີເວລາ ອາດຊິໄປຖ່າຍຄລິບ ຫຼືວ່າບໍ່ມີເວລາແທ້ໆພີ່ນ້ອງ ເພາະວ່າບ່າວທຸກຄົນຖິ່ນສະຫວັນເຮັດວຽກ 12 ຊົ່ວໂມງ 12 ຊົ່ວໂມງກະ 6 ໂມງເຊົ້າຫາ 6 ໂມງແລງ ກະອາດຈະເລີກຫັ້ນກະອາດຈະໄປຕໍ່ອັນພຸ້ນແຫຼະ ຢູ່ລຸ່ມພຸ້ນແຫຼະ ຢູ່ໃນດົງນາໂສກໃຕ້ ເຮັດວຽກສອງບ່ອນ ເຮັດຢູ່ນີ້ແຕ່ 6 ໂມງເຊົ້າຮອດ 6 ໂມງແລງພີ່ນ້ອງ ໄປຕໍ່ແຕ່ 8 ໂມງຮອດ 12 ໂມງກະປິດ ອາດຈະປິດຢູ່ຫັ້ນພີ່ນ້ອງ ປິດກະອາດຊິໄດ້ພັກຜ່ອນໜ້ອຍໜຶ່ງ ຢູ່ນີ້ກະອາດຈະເປັນແບບເຮົາເຮັດວຽກແບບບໍ່ຄ່ອຍໄດ້ພັກຜ່ອນພີ່ນ້ອງ ໜຶ່ງມາແບບບໍ່ຄ່ອຍໄດ້ມີຄລິບມີຫຍັງຕ່າງໆນີ້ແຫຼະພີ່ນ້ອງ ແຕ່ວ່າກະອາດຊິບໍ່ເປັນຫຍັງພີ່ນ້ອງ ເພາະວ່າເຮັດວຽກສອງບ່ອນເຮົາກະ ທຸລະກິດຊຸມື້ນີ້ກະຄືບ່າວທຸກຄົນຖິ່ນສະຫວັນເວົ້າຫັ້ນແຫຼະພີ່ນ້ອງ ທຸລະກິດອີ່ຫຍັງກະແພງເບິດພີ່ນ້ອງເອີຍ ເພາະວ່າຄັນເຮົາບໍ່ເຮັດວຽກສອງບ່ອນ ເຮົາກະອາດຊິບໍ່ມີເງິນເກັບພີ່ນ້ອງ ເພາະວ່າລາຍໄດ້ເຮົາກະຫຼາຍຢູ່ ແຕ່ວ່າເຄື່ອງອີ່ຫຍັງກະແພງ ອາດຈະຊິລາຍໄດ້ສ່ຳເກົ່າມັນອັນໄປບໍ່ໄດ້ແລ້ວພີ່ນ້ອງ ໄປບໍ່ລອດແລ້ວ. ຖືວ່າເງິນເດືອນບ່າວທຸກຄົນຖິ່ນສະຫວັນກະເງິນເດືອນປະມານ 4-5 ລ້ານນີ້ພີ່ນ້ອງ 5-6 ລ້ານນີ້ແຫຼະ ຖືວ່າຄັນແຕ່ກີ້ຫັ້ນກະ 4-5 ລ້ານກະໂອເຄແລ້ວ ແຕ່ຕອນນີ້ມັນບໍ່ເປັນຄືແຕ່ກີ້ແລ້ວພີ່ນ້ອງ ເງິນແສນໜຶ່ງ ຫຼືວ່າເງິນແສນໜຶ່ງສ່ຳ 10 ພັນ ເງິນລ້ານໜຶ່ງສ່ຳແສນໜຶ່ງພີ່ນ້ອງ ກໍເລີຍບ່າວທຸກຄົນຖິ່ນສະຫວັນກະຕັດສິນໃຈວ່າເຮັດວຽກສອງບ່ອນຊະ ເພາະວ່າເຮົາລາຍໄດ້ເຮົາຂຶ້ນແລ້ວ ເຄື່ອງອີ່ຫຍັງຂອງກິນແຕ່ລະມື້ກໍອາດຈະມື້ລະແສນກໍມີພີ່ນ້ອງ ບ່າວທຸກຄົນກິນ ເພາະວ່າຊ່ວງນີ້ກໍເຂົ້າ 10 ພັນ ບໍ່ມີຂາຍແລ້ວແຖວວຽງ ເຂົ້າ 10 ພັນ 25 ຂຶ້ນໄປພີ່ນ້ອງ ເປັນໂລ ເຂົາຂາຍເປັນໂລເລີຍ ສູ້ຂາຍຂອງກິນສຸກກໍຄືດຽວ ຊື້ 10 ພັນ ອາດຊິບໍ່ມີແລ້ວ 15 ພີ່ນ້ອງ ມື້ລະແສນປາຍ ຫຼືວ່າມື້ລະ 70-80 ນີ້ແຫຼະພີ່ນ້ອງ ກໍເລີຍເຮັດວຽກສອງບ່ອນ ກະຊິບໍ່ເປັນຫຍັງພີ່ນ້ອງ ເຮົາກະສູ້ໆໃສ່ກັນເນາະ ສູ້ໆກັນ ລາຍຈ່າຍຂອງຕົນເອງເນາະ ເຮົາກະບໍ່ທໍ້ດອກ ບໍ່ມີມື້ນີ້ກະມື້ໜ້າອາດຊິ ບໍ່ມີວັນນີ້ກະຕ້ອງມີຫັ້ນນະ ອາດຊິປະມານນີ້ພີ່ນ້ອງ ບໍ່ມີມື້ນີ້ກະມື້ອື່ນ ບໍ່ມີມື້ອື່ນກະມື້ຮືພີ່ນ້ອງ ກະເບິ່ງກັນໄປ. ກະບ່າວທຸກຄົນຖິ່ນສະຫວັນກະບໍ່ວ່າຫຼາຍໃຫຍ່ຫາງພີ່ນ້ອງ ສຳລັບຄລິບນີ້ກະຂໍລາໄປກ່ອນເນາະ ຄລິບໜ້າພົບກັນໃໝ່ພີ່ນ້ອງ. ສະບາຍດີເບິດກັນສູ່ຜູ້ສູ່ຄົນ ຂໍໃຫ້ຈະເລີນຮຸ່ງເຮືອງ ແລ້ວກະທີ່ສຳຄັນກະສຳຄັນ ຢ່າລືມຝາກກົດໄລກົດແຊ ຫຼືວ່າກົດຕິດຕາມ ເພື່ອແຈ້ງເຕືອນເບິ່ງຄລິບຕໍ່ໄປພີ່ນ້ອງ. ບ່າວທອງຄູນກະອາດຊິເຮັດຄລິບຕໍ່ໆໄປ ບໍ່ທໍ້ພີ່ນ້ອງ ອາດຊິບໍ່ມີລາຍໄດ້ ກະເຮົາກະສູ້ໆພີ່ນ້ອງ. ສຳລັບຄລິບນີ້ສະບາຍດີພີ່ນ້ອງ.